ລັດວິສາຫະກິດໄຟຟ້າລາວ ໃຊ້ສີ່ມາດຕະການປະຕິຮູບອົງກອນແກ້ໄຂບັນຫາໜີ້ສິນ. ທ່ານປະລິນຍາເອກ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ລາຍງານຕໍ່ກອງປະຊຸມຄະນະກຳມະການປະຕິຮູບລັດວິສາຫະກິດປະຈຳປີ 2025 ໃນວັນທີ 17 ທັນວາ 2025 ທີ່ຜ່ານມາ. ລັດວິສາຫະກິດໄຟຟ້າລາວ ພາຍໃຕ້ການຊີ້ນຳນຳພາຂອງພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອດຳເນີນທຸລະກິດແບບຕັ້ງໜ້າທີ່ຕິດພັນກັບການປະຕິຮູບແຜນການປະຕິຮູບ ເພື່ອເຮັດສຳເລັດສີ່ມາດຕະການແກ້ໄຂໜີ້ສິນ ທີ່ລັດຖະບານຮັບຮອງສີ່ເປົ້າໝາຍພື້ນຖານທີ່ສຳຄັນ ໃຫ້ລັດວິສາຫະກິດໄຟຟ້າລາວຈັດຕັ້ງປະຕິບັດແຜນປະຕິຮູບອົງກອນຄື ລັດວິສາຫະກິດໄຟຟ້າລາວໄດ້ປັບປຸງໂຄງຮ່າງການຈັດຕັ້ງດ້ານບຸກຄະລາກອນສີ່ຄັ້ງໃຫ້ແທດເໝາະ ຈາກ 6,200 ຄົນໃນປີ 2020 ມາເປັນ 5,700 ຄົນ ເພື່ອລົດຄ່າໃຊ້ຈ່າຍ ແລະ ເພີ່ມຄວາມຄ່ອງຕົວໃນການບໍລິຫານອົງກອນ ແລະ ສ້າງຝ່າຍກວດກາ ເພື່ອຍົກສູງວຽກງານກວດສອບກວດກາພາຍໃນໃຫ້ເຂັ້ມແຂງ, ສ້າງຝ່າຍກົດໝາຍສັນຍາເພີ່ມ ເພື່ອຮັບຜິດຊອບຄຸ້ມຄອງການປະຕິບັດສັນຍາ ແລະ ກົດໝາຍພາຍໃນອົງກອນ, ສ້າງຝ່າຍ ICT ຮັບຜິດຊອບຄຸ້ມຄອງ ແລະ ພັດທະນາລະບົບ ICT ຫັນເປັນທັນສະໄໝ, ໃຊ້ລະບົບປະເມີນຜົນ KPI, OKR, ລະບົບເຊັກອິນເຊັກເອົາ ໃນການວັດແທກປະສິດທິພາບພະລັງງານ, ລວມເຖິງພັດທະນາໝໍ້ນັບໄຟທີ່ທັນສະໄໝ ແລະ ສ້າງ EDL Mobile Application ເພື່ອໃຫ້ລູກຄ້າເຂົ້າເຖິງການບໍລິການໄດ້ງ່າຍ ແລະ ວ່ອງໄວຂຶ້ນ, ລວມທັງສ້າງ ແລະ ປັບປຸງລະບຽບການຫຼາຍສະບັບ ເພື່ອໃຫ້ຄວບຄຸມການດຳເນີນທຸລະກິດ ແລະ ເພື່ອຫັນການຄຸ້ມຄອງບໍລິຫານອົງກອນໄປຕາມກົດໝາຍວ່າດ້ວຍວິສາຫະກິດ. ດ້ານການເງິນ ໄດ້ຮັດກຸມຫຼຸດຜ່ອນລາຍຈ່າຍບໍລິຫານປີ 2021 ຫາປີ 2024 ລົງໄດ້ປະມານ 40 ຫາ 45 ເປີເຊັນ ທຽບໃສ່ປີ 2019 ກ່ອນການປະຕິຮູບ ຈາກ 95 ລ້ານໂດລາສະຫະລັດ ເຫຼືອປະມານ 50 ລ້ານໂດລາສະຫະລັດ. ແກ້ໄຂບັນຫາຄົນລັກໃຊ້ໄຟຟ້າປີ 2022 ຫາປີ 2025 ໄດ້ 562 ກໍລະນີ, ລວມມູນຄ່າເສຍຫາຍ 176.62 ຕື້ກີບ ຫຼື 1.43 ລ້ານໂດລາສະຫະລັດ, ສາມາດແກ້ໄຂໄດ້ 490 ກໍລະນີ, ລວມເປັນເງິນປະມານ 63.43 ຕື້ກີບ ຫຼື ຄິດເປັນ 378,000 ໂດລາສະຫະລັດ. ສຳເລັດເຈລະຈາຄືນສັນຍາຮັບເໝົາກໍ່ສ້າງໂຄງການສາຍສົ່ງສະຖານີ ສາມາດປະຕິບັດໄດ້ 136 ລ້ານໂດລາສະຫະລັດ ແລະ ສັນຍາຈັດຊື້ຈັດຈ້າງທີ່ເຫັນວ່າມູນຄ່າສູງເກີນຄວາມເປັນຈິງ ປະຕິບັດໄດ້ 35 ຕື້ກວ່າກີບ. ພະລັງງານຕົກເຮ່ຍປີ 2019 ເທົ່າກັບ 9.91 ເປີເຊັນ ເຫຼືອພຽງ 6.33 ເປີເຊັນ ໃນ 6 ເດືອນຕົ້ນປີ 2025 ຫຼຸດລົງ 3.58 ເປີເຊັນ ຄິດເປັນເງິນ 35 ລ້ານໂດລາສະຫະລັດ. ບັນຫາໄຟຕົກໄຟມອດຢູ່ລະບົບສາຍສົ່ງປະມານ 21,000 ນາທີໃນປີ 2022 ເຫຼືອພຽງ 4,075 ນາທີໃນ 6 ເດືອນຕົ້ນປີ 2025 ຢູ່ລະບົບຈຳໜ່າຍຈາກ 358,000 ນາທີໃນປີ 2022 ເຫຼືອພຽງ 34,143 ນາທີໃນ 6 ເດືອນຕົ້ນປີ 2025. ສຳເລັດການຂາຍພະລັງງານໄຟຟ້າໃຫ້ປະເທດສິງກະໂປໃນປີ 2022 ຫາປີ 2023 ສາມາດສ້າງລາຍຮັບໄດ້ 20 ລ້ານໂດລາສະຫະລັດ. ແກ້ໄຂໜີ້ສິນລູກຄ້າຜະລິດບິດຄອຍຈາກທ້າຍປີ 2024 ມີໜີ້ຄ້າງປະມານ 100 ລ້ານໂດລາສະຫະລັດ. ຮອດປີ 2025 ໜີ້ຄ້າງຈ່າຍຍັງ 27.8 ລ້ານໂດລາສະຫະລັດ. ສຳເລັດເຈລະຈາຄ່າໄຟຟ້າຂອງທາງລົດໄຟລາວ-ຈີນໃນປີ 2021 ຫາປີ 2024 ສາມາດເກັບກູ້ໜີ້ຄ່າໄຟໄດ້ 113 ຕື້ກີບ. ສືບຕໍ່ແກ້ໄຂໜີ້ຄ່າໄຟຟ້າຂອງພາກລັດ ແລະ ເອກະຊົນ ແມ່ນໄດ້ຮັບທິດຊີ້ນຳຈາກລັດຖະບານ, ໄດ້ຊີ້ນຳໃຫ້ຂະແໜງການກ່ຽວຂ້ອງແກ້ໄຂບັນຫາໄດ້ຢ່າງຂາດຕົວໜີ້ຜ່ານມາ ແລະ ບໍ່ໃຫ້ມີໜີ້ກ້ອນໃໝ່ເກີດຂຶ້ນ. ການປັບໂຄງສ້າງລາຄາໄຟຟ້າພາກຈຳໜ່າຍໃຫ້ສະທ້ອນຕົ້ນທຶນຕົວຈິງ ປີ 2025 ຫາປີ 2029 ຈະໃຫ້ໄຟຟ້າລາວຫຼຸດຜ່ອນການຂາດດຸນປະມານ 200 ຫາ 300 ລ້ານໂດລາສະຫະລັດຕໍ່ປີ, ຮອດປີ 2030 ຈະຄ່ອຍຫຼຸດລົງຕາມລຳດັບ, ຮອດປີ 2035 ຈະສາມາດປັບຄ່າໄຟພາກຈຳໜ່າຍໄປຕາມກົນໄກເສດຖະກິດໃນແຕ່ລະປີ. ສືບຕໍ່ເຈລະຈາໂຄງສ້າງລາຄາໄຟຟ້າຈາກບັນດາແຫຼ່ງຜະລິດໄຟຟ້າ ເພື່ອຫຼຸດຜ່ອນຕົ້ນທຶນລາຄາຊື້ໄຟຟ້າສຳເລັດ 55 ໂຄງການ, ລວມ 1,013 ເມກາວັດ. ຄາດຄະເນຫຼຸດລາຍຈ່າຍພາກຊື້ໄຟໃນປີ 2021 ຫາປີ 2030 ປະມານ 170 ລ້ານໂດລາສະຫະລັດ ຫຼື ປະມານ 15 ຫາ 20 ລ້ານໂດລາສະຫະລັດຕໍ່ປີ. ສືບຕໍ່ຊຸກຍູ້ເຈລະຈາກັບບັນດາໂຄງການທີ່ຍັງເຫຼືອຕື່ມອີກ, ສຳເລັດເຈລະຈາຂໍ້ຂັດແຍ່ງກັບກຸ່ມບໍລິສັດເຂື່ອນໄຟຟ້ານ້ຳອູ່, ສຳເລັດການແກ້ໄຂໜີ້ຄ່າຊື້ໄຟຟ້າຈາກການໄຟຟ້າຝ່າຍຜະລິດແຫ່ງປະເທດໄທ ຫຼື ກຟຜ, ຍັງຄ້າງຊຳລະຄ່າໄຟ 1,000 ລ້ານໂດລາສະຫະລັດ ປີ 2025 ເນື່ອງຈາກຊື້ມາບໍລິການໃນຊ່ວງລະດູແລ້ງປີ 2023 ຫາປີ 2024 ຜ່ານມາ. ຮອດປັດຈຸບັນໄດ້ສຳເລັດການຜະລິດສົ່ງພະລັງງານຄືນໃຫ້ ກຟຜ ແລະ ແກ້ໄຂໜີ້ສິນສຳເລັດໃນເດືອນຕຸລາປີ 2025. ອີງຕາມການດຸ່ນດ່ຽງພະລັງງານໄຟຟ້າປີ 2025 ຕາມແຜນຈະຕິດບວກປະມານ 22 ລ້ານໂດລາສະຫະລັດ ແລະ ເຮັດໃຫ້ໄຟຟ້າລາວສາມາດເຂົ້າເຖິງແຫຼ່ງທຶນເງິນກູ້ໃໝ່ທີ່ມີເງື່ອນໄຂດີກວ່າ ເພື່ອມາຊຳລະໜີ້ເງິນກູ້ເກົ່າທີ່ມີດອກເບ້ຍຄ່າທຳນຽມສູງ ແລະ ໄຟຟ້າລາວສາມາດປັບໂຄງສ້າງໜີ້ເງິນກູ້ປີ 2023 ຫາ 2027 ປະມານ 600 ຫາ 700 ລ້ານໂດລາສະຫະລັດຕໍ່ປີ, ຫຼຸດລົງເຫຼືອບໍ່ເກີນ 350 ຫາ 400 ລ້ານໂດລາສະຫະລັດຕໍ່ປີ. ໃນປີ 2026 ລັດວິສາຫະກິດໄຟຟ້າລາວ ສືບຕໍ່ປະຕິຮູບແຜນຮັບຮອງຈາກລັດຖະບານ ແລະ ຄະນະປະຕິຮູບລັດວິສາຫະກິດ ເປັນຕົ້ນ ຫົກກຸ່ມວຽກ, 36 ແຜນງານ ແລະ 200 ກວ່າໜ້າວຽກຍ່ອຍ, ເຊິ່ງຮອດເດືອນພະຈິກປີ 2025 ການປະຕິບັດແຜນປະຕິຮູບສາມາດບັນລຸໄດ້ 67.6%. ສະນັ້ນ, ໃນປີ 2026 ໄຟຟ້າລາວສືບຕໍ່ເຈລະຈາປັບໂຄງສ້າງໜີ້ເງິນກູ້ ແລະ ໜີ້ສິນຄ່າກະແສໄຟພາກລັດບໍລິຫານ ແລະ ຊົນລະປະທານ ໃຫ້ສາມາດແກ້ໄຂຂາດໂຕ ຕາມແຈ້ງການຂອງລັດຖະບານປັບປຸງລະບຽບການທີ່ມີປັດຈຸບັນ ແລະ ສ້າງໃໝ່ທີ່ຕິດພັນກັບວຽກງານເຕັກນິກ ໃຫ້ໄດ້ມາດຕະຖານ ແລະ ບໍລິການໄຟຕົກໄຟມອດ, ສ້າງຄວາມສະຖຽນລະພາບຂອງລະບົບໄຟຟ້າໃຫ້ດີຂຶ້ນຕາມລຳດັບ. ດັ່ງຄຳຂວັນ ລັດວິສາຫະກິດໄຟຟ້າລາວ ເດີນໜ້າໄປດ້ວຍບາດກ້າວໃໝ່ທີ່ໝັ້ນຄົງ.